ສະບາຍດີເນາະ, ເຮົາມາເບິ່ງວິທີການເຮົານຳໃຊ້ສູດໃນການຄິດໄລ່ເນາະ ຕ່າງໆເນາະ ໂດຍວິທີງ່າຍໆເນາະ. ອັນນີ້ນຳໃຊ້ສູດ if ເນາະ ໃນການຄິດໄລ່ຕັດເກຣດຜົນໄດ້ຮັບ. ອັນນີ້ເຮົາຄິດໄລ່ເກຣດເນາະ ແລ້ວຕົວນີ້ຈັດລຽງລຳດັບ ມັນໃຊ້ສູດ rank ເນາະ. ເຮົາມາເບິ່ງວິທີການເລີຍເນາະ, ເຮົາລຶບສູດຖິ້ມໝົດກ່ອນເນາະ. ອັນນີ້ແມ່ນເຮົາໄດ້ຕັ້ງໄວ້ຮຽບຮ້ອຍແລ້ວ ເພາະວ່າມີການຄິດໄລ່ໄປແລ້ວເນາະ. ວິທີການເຮົາເຮັດແນວໃດເນາະ? ເຮົາມາຕິກໃສ່ຫ້ອງທີ່ວ່າເຮົາຕ້ອງການທີ່ວ່າຈະໃຫ້ຜົນຮັບນີ້ເນາະ. ໃນນີ້ມັນມີຢູ່ສອງບ່ອນໃນການເອົາສູດເນາະ, ມາເອົາ fx ນີ້ກໍໄດ້ ຫຼືວ່າຈະເອົາມາຢູ່ auto sum ກໍໄດ້ຄືກັນເນາະ. ຖ້າວ່າເຮົາຢູ່ນີ້ ເຮົາກໍຕິກໃສ່ນີ້ເລີຍເນາະ. ນີ້ສູດ if ເນາະ, ເຮົາກໍເລືອກເອົາສູດ if ນີ້ ດັບເບິນຄລິກໃສ່ເນາະ ແລ້ວມັນຈະຂຶ້ນມາແບບນີ້ເນາະ. ຫ້ອງທີໜຶ່ງນີ້ເຮົາມາຕິກໃສ່ 90 ນີ້ເນາະ. ອັນນີ້ເຮົາມາໃສ່ເຄື່ອງໝາຍໃຫ້ໃຫຍ່ກວ່າ ຫຼື ເທົ່າກັບ 50. ອັນນີ້ແມ່ນເຮົາກຳນົດເອົາເນາະ, ຄືວ່າ 50 ຂຶ້ນໄປ ເຮົາຈະໃຫ້ໄດ້ເປັນເກຣດ A ເນາະ. ແລ້ວເຮົາມາຕິກໃສ່ຫ້ອງທີສອງນີ້ເນາະ ໃຫ້ເປັນເກຣດ A ເນາະ, ແລ້ວຕ່ຳກວ່າ 50 ແມ່ນເປັນ F ເນາະ. ຫຼັງຈາກນັ້ນເຮົາກົດໂອເຄເນາະ, ນີ້ເຮົາຈະເຫັນມັນຂຶ້ນມາເນາະ ຖືວ່າ 90 ເນາະ. ເຮົາມາເບິ່ງ 35 ມັນຈະໃຫ້ຫຍັງ? ໃຫ້ F ເນາະ, ຖືວ່າມັນຖືກຕາມເຮົາກຳນົດແລ້ວເນາະ. ບັດນີ້ຫ້ອງທີ່ເຫຼືອນີ້ເຮົາກໍກົດເນາະ ລາກລົງມາເນາະ ຮອດຫ້ອງທີ່ເຮົາຕ້ອງການ. ບັດນີ້ມາເບິ່ງວິທີການນຳໃຊ້ສູດເນາະ ເພື່ອວ່າຄິດໄລ່ເກຣດເນາະ. ຕົວຢ່າງນີ້ເຮົາໄດ້ກຳນົດໄວ້ແລ້ວເນາະ ຄື A ເຮົາເທົ່າກັບ 85 ຂຶ້ນໄປ 500 ຖືວ່າແມ່ນໄດ້ A ເນາະ. B ບວກ ແລ້ວແມ່ນກຳນົດເອົາ 80 ຫາ 80 ແລ້ວແມ່ນໄດ້ B ບວກເນາະ. ແລ້ວ B ເດ ແມ່ນ 75 ຫາ 79 ນີ້ເປັນ B ເນາະ ຕາມລຳດັບ. ເຮົາມາເບິ່ງວິທີການເນາະ ກໍຄ້າຍຄືກັນ ຄືເຮົາຈະມາເອົາຢູ່ຕົວນີ້ເນາະ ເອົາຕົວນີ້ກໍໄດ້ຄືກັນເນາະ. ນີ້ສູດ if ດັບເບິນຄລິກເນາະ ແລ້ວຫ້ອງທີໜຶ່ງເຮົາມາໃສ່ເນາະ ຕິກໃສ່ບົນຕົວຫ້ອງ 90 ນີ້ເນາະ ຫ້ອງທີ່ວ່າເຮົາມີຄະແນນຢູ່ນີ້ເນາະ ມັນຈຶ່ງຈະອອກເນາະ ເທົ່າກັບ ໃຫຍ່ກວ່າ ຫຼື ເທົ່າກັບ 85 ຕາມທີ່ວ່າເຮົາຕັ້ງໄວ້ຢູ່ຕົວນີ້ເນາະ 85 ເນາະ. ແລ້ວເຮົາມາກົດຕົວນີ້ໃຫ້ເທົ່າກັບ A ເນາະ ແລ້ວເຮົາມາກົດຕົວນີ້ ແລ້ວເຮົາມາກົດຢູ່ພີ້ເນາະ ມາກົດ if ອີກເທື່ອໜຶ່ງເນາະ ຕົວນີ້ຈະຫາຍໄປເນາະ. ແຕ່ເຮົາສັງເກດເນາະວ່າສູດມັນຂຶ້ນຢູ່ພີ້ແລ້ວເນາະ ເຮົາກໍເຮັດແນວນີ້ຕໍ່ໆໄປເນາະ ກໍຄືຕິກໃສ່ຫ້ອງ 90 ແລ້ວກໍກົດເຄື່ອງໝາຍໃຫຍ່ກ່ອນ ຫຼືວ່າເທົ່າກັບ 80 80 ເນາະ ຕົວນີ້ໃຫ້ເປັນ B ບວກ B ບວກເນາະ ແລ້ວກໍມາກົດໃສ່ຫ້ອງທີສາມ ແລ້ວເຮົາກໍມາກົດ if ຢູ່ນີ້ເນາະ ເຮັດແນວນີ້ໄປເລື້ອຍໆ ແລ້ວ ທ້າຍ. ບາດນີ້ໃຫຍ່ກວ່າ ຫຼື ເທົ່າກັບ 40 ເນາະ ເທົ່າກັບ D ເນາະ. ສຸດທ້າຍແລ້ວເນາະ F ບາດນີ້ກໍມາກົດຄືເກົ່າ ໃສ່ 90 ຄືເກົ່າເນາະ ໃຫຍ່ກວ່າ ຫຼື ເທົ່າກັບ 39 F ບາດຫຼັງຈາກນັ້ນກໍມາກົດໂອເຄ ຕົວນີ້ຈະຂຶ້ນມາໃຫ້ລະ ມັນຂຶ້ນມາເຮົາກໍກົດລາກລົງມາຄືເກົ່າເນາະ ເອົາລູກສອນໄປໃສ່ກໍລາກມາ. ໂອ້ ມີຕົວໜຶ່ງຜິດພາດເນາະ ເຮົາມາກວດເບິ່ງສູດຄືນເນາະ ວ່າສູດເຮົາຜິດຢູ່ໃສ. ນີ້ ຜິດຢູ່ທີ່ 39 ນີ້ ເຮົາຕ້ອງມາປິ່ນກັບເນາະ ໃຫ້ມັນເປັນເຄື່ອງໝາຍນ້ອຍກວ່າ ຫຼື ເທົ່າກັບ 39 ເນາະ ໃຫ້ມັນເປັນ F ແລ້ວກໍກົດ Enter. ຫຼັງຈາກນັ້ນເຮົາກໍມາກົດສູດນີ້ລະ ເອົາເມົາສ໌ມາຕຸກໃສ່ບ່ອນຫ້ອງສີ່ຫຼ່ຽມນີ້ ກໍລາກຂຶ້ນເບິ່ງເນາະ ນີ້ໄດ້ລະເນາະ ເມື່ອກີ້ເຮົາເຮັດຫຼົງເນາະ. ບາດນີ້ນຳໃຊ້ສູດແລ່ນໃນການຈຳລຳດັບນີ້ເນາະ ເຮົາກໍມາຕິກໃສ່ຫ້ອງນີ້ເນາະ ຫ້ອງທີ່ເຮົາຕ້ອງການຈະໃຫ້ຜົນອອກຫັ້ນ ເຮົາກໍມາກົດໃສ່ FX ນີ້ເພື່ອເອົາສູດແລ່ນເນາະ ນີ້ມີລະເນາະ ສູດແລ່ນທີ່ມັນເຄີຍໃຊ້ເນາະ. ແລ້ວເຮົາກໍມາຕິກໃສ່ຫ້ອງ 90 ນີ້ເນາະ ແລ້ວເຮົາກໍມາຕິກໃສ່ຫ້ອງທີສອງ ແລ້ວມາຕິກໃສ່ຫ້ອງ 90 ນີ້ຄືນ ແລ້ວເຮົາກໍກົດລາກລົງຈົນສຸດຫ້ອງທີ່ເຮົາຕ້ອງການເນາະ. ຫຼັງຈາກນັ້ນເຮົາຕ້ອງໄດ້ລັອກສູດເນາະ ກົດ F4 ເນາະ ຖ້າຕົວໃດບໍ່ມີ ກົດ F4 ແລ້ວມັນບໍ່ໄດ້ ມັນໃຫ້ກົດຟັງຊັນບວກກັບ F4 ເນາະ ເພື່ອທຳການລັອກສູດ ແລ້ວເຮົາກໍກົດໂອເຄ ມັນຈະໄດ້ເນາະ. ຫຼັງຈາກນັ້ນເຮົາກໍເອົາເມົາສ໌ເຮົາເນາະ ມານີ້ໃຫ້ມັນເປັນໝາຍບວກດຳໆນີ້ ເຮົາຈຶ່ງດຶງລາກລົງມາຮອດຫ້ອງທີ່ເຮົາຕ້ອງການ. ເທົ່ານີ້ເຮົາກໍສາມາດຈຳລຳດັບໄດ້ລະ ງ່າຍໆເນາະ ສຳລັບການຕັດເກຣດ ແລ້ວກະຈັດລຳດັບຂອງນັກສຶກສາເນາະ ກໍຄືຜູ້ໄດ້ 90 ຈະໄດ້ທີສາມເນາະ ທີໜຶ່ງກໍຄື 99 ເນາະ ທີສອງກໍຄື 93 ເນາະ. ອັນນີ້ຖືວ່າຖືກຕ້ອງເນາະ. ສຳລັບຄລິບນີ້ແມ່ນໝົດພຽງເທົ່ານີ້ເນາະ. ຂໍຂອບໃຈເນາະ ສຳລັບຜູ້ທີ່ຕິດຕາມ. ຄັນຖ້າທ່ານໃດສົນໃຈຢາກໃຫ້ສອນຄລິບຫຍັງກະສົ່ງເຂົ້າມາໄດ້ເນາະ.